ໂອເຄ ໃນເມື່ອເຮົາໄດ້ເຂົ້າມາສູ່ແບັກເອັນ ຫຼືວ່າພາກສ່ວນຂອງຫຼັງບ້ານເວັບໄຊແລ້ວເນາະ, ຈະສັງເກດເຫັນບັນດາຄຳສັ່ງຕ່າງໆ ຢູ່ໃນພາກສ່ວນຂອງແບັກເອັນ. ອັນນີ້ແມ່ນປ່ຽນເປັນພາສາອັງກິດເນາະ, ຖ້າວ່າບໍ່ຖະໜັດກະປ່ຽນມາເປັນພາສາລາວ. ແລະ ຢູ່ໃນແຖບຂອງດັ່ງກ່າວນີ້ເນາະ, ເຮົາສາມາດປ່ຽນລະຫັດຜ່ານສຳລັບຜູ້ໃຊ້ລະບົບດັ່ງກ່າວ, ແປພາສາ. ເບື້ອງຊ້າຍມືກໍເປັນຄຳສັ່ງກ່ຽວກັບການເຂົ້າໃຊ້ງານ ຫຼືວ່າເຂົ້າທຳການ ເອີ້ນວ່າປັບປ່ຽນ ຫຼືວ່າດັດແກ້ກ່ຽວກັບຂອງໜ້າເວັບໄຊນີ້ເນາະ. ໂດຍສະເພາະຄືຜູ້ບໍລິຫານຜູ້ນຳໃຊ້ ກໍຄືຈັດການກ່ຽວກັບບັນດາຢູເຊີ ຫຼືວ່າລະຫັດຜ່ານຕ່າງໆເນາະ ຢູ່ໃນເວັບໄຊຂອງເຮົາ. ກໍຄືກ່ອນຈະເຂົ້າໄປຫາລະບົບ ຫຼືວ່າເຂົ້າໃຊ້ລະບົບແບັກເອັນເນາະ, ຄືຄລິບຜ່ານມາຫັ້ນ ກໍແມ່ນເຮົາຈະໄດ້ໃສ່ຢູເຊີ ຫຼືວ່າໃສ່ລະຫັດ. ນອກຈາກນັ້ນຈະມີກ່ຽວກັບການບໍລິຫານເນື້ອຫາເນາະ. ເມນູດັ່ງກ່າວນີ້ເປັນເມນູທີ່ສຳຄັນກ່ຽວກັບການບໍລິຫານເນື້ອຫາ. ສະນັ້ນບັນດາເນື້ອຫາທັງໝົດຢູ່ໃນໜ້າເວັບຂອງເຮົາຈະສະແດງອອກມາໃຫ້ເຫັນຢູ່ໃນບໍລິຫານເນື້ອຫານີ້ເນາະ, ຢູ່ໃນບໍລິຫານເນື້ອຫາ. ເພາະວ່າຖ້າເຮົາຢາກນຳເອົາຂໍ້ມູນ ຫຼືວ່າເອກະສານຕ່າງໆເຂົ້າສູ່ໜ້າເວັບໄຊເນາະ, ເຮົາຈະເລີ່ມຈາກໄປຫາແບັກເອັນ ກໍຄືຢູ່ໃນເມນູຂອງບໍລິຫານເນື້ອຫານີ້ເນາະ, ຢູ່ໃນເມນູບໍລິຫານເນື້ອຫາ. ຢູ່ໃນນີ້ຈະມີຫຼາຍໆເມນູ, ທັງມວນນີ້ກໍແມ່ນສະແດງອອກມາໃຫ້ເຫັນຢູ່ໃນໜ້າຂອງເວັບໄຊ. ຍົກຕົວຢ່າງວ່າການເຄື່ອນໄຫວ, ນິຕິກຳເອກະສານ, ສາລະນະຮູ້ຫຍັງຕ່າງໆເນາະ, ເຮົາຈະມາກຳນົດ ຫຼືວ່ານຳໃຊ້ຢູ່ໃນພາກສ່ວນຂອງແບັກເອັນນີ້ເນາະ, ໃນພາກສ່ວນຂອງແບັກເອັນນີ້ເນາະ. ຄືຍົກຕົວຢ່າງວ່າເມນູການເຄື່ອນໄຫວ ຢູ່ໃນນີ້ ຖ້າເຮົາຢາກເອົາໃສ່ເມນູການເຄື່ອນໄຫວຢູ່ໃນໜ້າເວັບໄຊຂອງເຮົາ ຄືວ່າເອົາຂໍ້ມູນ ເອົາຂ່າວສານຫຍັງຕ່າງໆ ກໍແມ່ນເຮົາເດີນເຂົ້າມາຫາບໍລິຫານການເຄື່ອນໄຫວເນາະ. ຖ້າວ່າຢາກເອົາເຂົ້າສາລະນະຮູ້ ກໍແມ່ນເຮົາເຂົ້າມາບໍລິຫານເນື້ອຫາ ແລ້ວເຂົ້າມາສາລະນະຮູ້ເນາະ. ອື່ນໆ ຈົນຮອດກະທັ່ງຮອດບັນດານິຕິກຳ ໂດຍສະເພາະແມ່ນກົດໝາຍ, ດຳລັດ, ແຈ້ງການ, ບົດສະຫຼຸບຫຍັງຕ່າງໆເນາະ, ລວມເຖິງຂໍ້ຕົກລົງ. ອີກເມນູໜຶ່ງກໍຄືບໍລິຫານບັນຫາ, ໂຕນີ້ແມ່ນຈັດການກ່ຽວກັບ ເອີ້ນວ່າຢູ່ໃນພາກສ່ວນຂອງໃນເວັບໄຊຂອງເຮົາ ກໍຄືພາກສ່ວນຂອງແບັກເອັນ ບັນຫາຫຍັງຕ່າງໆ. ອັນນີ້ແມ່ນນຳສະເໜີຂ່າວໆກ່ຽວກັບພາກສ່ວນຂອງແບັກເອັນ ກໍຄືພາກສ່ວນຂອງຫຼັງບ້ານເວັບໄຊ ເພື່ອເຮົາຈະໃຊ້ງານຢູ່ໃນໜ້າ ເອີ້ນວ່າຂອງແບັກເອັນ ແລະ ຢູ່ໃນການກຳນົດ ຫຼືວ່າການໃຊ້ງານຢູ່ໃນແບັກເອັນນີ້ ແມ່ນຈະສະແດງຜົນຢູ່ໃນໜ້າຂອງຟຣອນເອັນ ກໍຄືສະແດງຜົນຢູ່ໃນໜ້າຂອງເວັບໄຊ.